ສະບາຍດີ, ພົບກັບສຳນັກຂ່າວສຽງເມືອງຊຳ. ດັ່ງທີ່ທ່ານຮູ້, ບຸນຫໍ່ເຂົ້າທີ່ຜ່ານມາ, ສາສະນິກະຊົນຊາວພຸດກໍໄດ້ຫຼັ່ງໄຫຼກັນອອກມາທຳບຸນຕັກບາດກັນຢ່າງເນືອງແໜ້ນ ວ່າຊັ້ນຊະເນາະ. ແຕ່ວ່າອັນແໜ້ນໃນທີ່ນີ້ກໍຄືວ່າແໜ້ນອີ່ຫຼີ, ເພາະວ່າແໜ້ນຈົນຍັດໃສ່ບາດບໍ່ໄດ້. ກໍຄືວ່າຜູ້ສະແຫວງບຸນບາງລາຍນີ້ຖວາຍໝາກໂມເນາະ. ແຕ່ວ່າທີ່ເດັ່ນກວ່າເລື່ອງໝາກໂມຖວາຍບາດ ກໍຄືວ່າໄດ້ມີໄອໂຟນ 7 ຂອງຍິງສາວຄົນໜຶ່ງໄດ້ຕົກລົງສູ່ບາດຂອງຈົວນ້ອຍຮູບໜຶ່ງ ວ່າຊັ້ນຊະເນາະ. ກໍບໍ່ຮູ້ວ່າຕັ້ງໃຈ ຫຼື ເປັນອຸບັດຕິເຫດ. ໃນຂະນະທີ່ໄອໂຟນກຳລັງຕົກລົງບາດຂອງຈົວນ້ອຍນັ້ນ, ເພິ່ນກໍໄດ້ສວດອອກມາເປັນສຸພາສິດທີ່ໜ້າສົນໃຈເນາະ, ກໍຄືວ່າຕົກບາດເປັນຂອງເຮົາເນາະ. ມາເຂົ້າສູ່ເຫດການສະເທືອນຂວັນ ທ່ານຜູ້ຊົມເນາະ, ໄດ້ມີຊາຍໜຸ່ມຄົນໜຶ່ງເອົາມີດຈີ່ຄໍຕົນເອງເນາະ, ຈີ່ຢູ່ປະມານ 7 ຊົ່ວໂມງ. ຫຼັງຈາກເຈົ້າໜ້າທີ່ຊາດໂຕໄດ້ແລ້ວເນາະ, ກໍເລີຍຖາມກົກປາຍສາເຫດວ່າເປັນຫຍັງຈຶ່ງເຮັດແບບນີ້ ວ່າຊັ້ນຊະເນາະ, ອົກຫັກບໍ່ ຫຼືວ່າມີບັນຫາເລື່ອງການເງິນການງານ. ແລະ ຄຳຕອບທີ່ໜ້າສົນໃຈເນາະ ກໍຄືວ່າເພິ່ນວ່າຢ້ານຄົນອື່ນມາຈີ່ ກໍເລີຍຈີ່ຕົວເອງກ່ອນເນາະ. ແລະ ບອກວ່າຮັກທີ່ມີຈະບໍ່ປ່ຽນແປງ ເຖິງແມ່ນຄືນວັນຈະຜ່ານໄປນານເທົ່າໃດ ແຕ່ຄວາມເປັນຈິງໃນວັນນີ້ ຄົນດີຢາກບອກວ່າເສຍໃຈ ຢາກຈະປິດຕາເອົາໄວ້. ມື້ທີສາມ ແຊກຊ່ອງວ່າງຂອງຄົນຮັກກັນ ນັ່ງເທິງກາງລະຫວ່າງສອງເຮົາ ລັງປະຄອງຄວາມຮັກເອົາໄວ້ບໍ່ໄຫວແລ້ວ ເຈົ້າຈູງມືຄົນຮັກຂອງຂ້ອຍໄປ. ມາເຂົ້າກ່ຽວກັບສະກຸບພິເສດ ທ່ານຜູ້ຊົມເນາະ, ເມືອງຊຳວາລາຍຕີ. ມື້ນີ້ເຮົາຈະມາສຳພາດແຂກຮັບເຊີນພິເສດຂອງເຮົາເນາະ, ເຊິ່ງເປັນໜຸ່ມຣັອກສະຕາທີ່ມີຊື່ສຽງໂດ່ງດັງ ແລະ ເປັນທີ່ຮູ້ຈັກກັນດີຢູ່ໃນຄອບຄົວຂອງເພິ່ນເອງເນາະ. ສະບາຍດີ. ສະບາຍດີ. ໄດ້ຍິນຂ່າວວ່າທ່ານອົກຫັກຊັ້ນບໍ? ບໍ່ເຄີຍ ບໍ່ເຄີຍ ບໍ່ເຄີຍ. ເຖິງຂັ້ນວ່າຂີ່ລົດລົງຄອງ ແມ່ນຄວາມຈິງບໍ່ເນາະ? ບໍ່ມີທາງ. ທ່ານມັກບໍ່ເນາະ ໄກ່ຕີເນາະ? ໂອ້ຍ ບໍ່ມັກໄກ່ ບໍ່ມັກ ບໍ່ມັກ. ທ່ານດູແລຕົວເອງແນວໃດເນາະ ຈຶ່ງຫຸ່ນຟໍຫຼໍ່ຟຽວຂະໜາດນີ້? ໂອ້ ດູແລຕົວເອງແນວໃດບໍ? ໂອ້ ໂອ້ເຢ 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 ເຢ ໂອ້ເຢ ໂອ້ໂນ ເຢ ພໍ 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 ພໍ. ຊ່ວງສຸດທ້າຍໃຫ້ການສະໜັບສະໜູນໂດຍບໍລິສັດຄົບຫີນມະຫາຊົນເນາະ, ສະໂລແກນ ແຕກລະອຽດທຸກກ້ອນຂ້າງໂຂຍຫີນ. ແລະ ຢາກໃຫ້ໜຸ່ມຣັອກສະຕາຂອງເຮົາຮ້ອງເພງກ່ຽວກັບສະໂລແກນຂອງບໍລິສັດນີ້ໃຫ້ຟັງແດ່ເນາະ. ນ້ຳໄຫຼໂຊຍຫີນ ໄຫຼລິນຫີນ ນັ້ນຍັງເກີດ.